ທ່ານປະທານສານປະຊາຊົນສູງສຸດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ໃຫ້ການຕ້ອນຮັບປະທານສານສູງສຸດແຫ່ງປະເທດມາເລເຊຍ ພ້ອມດ້ວຍຄະນະ ເນື່ອງໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການ ຢູ່ສານປະຊາຊົນສູງສຸດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 3 ຫາ 6 ມິຖຸນາ 2025 ນີ້. ພິທີຈັດຂຶ້ນໃນວັນທີ 4 ມິຖຸນາ 2025 ທີ່ສານປະຊາຊົນສູງສຸດ. ສາດສະດາຈານປະລິນຍາເອກ ທ່ານນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດ ພ້ອມດ້ວຍຄະນະ ໄດ້ຕ້ອນຮັບທ່ານນາງ ຕຸນແຕງກື ໄມມູນ ບິນຕວນມັດ ປະທານສານສູງສຸດແຫ່ງປະເທດມາເລເຊຍ ພ້ອມດ້ວຍຄະນະທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໂອກາດດັ່ງກ່າວ, ສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຊົມເຊີຍ ພ້ອມທັງຕີລາຄາສູງຕໍ່ທ່ານປະທານສານສູງສຸດແຫ່ງປະເທດມາເລເຊຍ ແລະ ຄະນະທີ່ໄດ້ມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄັ້ງນີ້. ການຢ້ຽມຢາມຂອງຄະນະຜູ້ແທນມາເລເຊຍ ແມ່ນມີຄວາມໝາຍສຳຄັນຍິ່ງ, ເຊິ່ງເປັນການປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນມີມູນເຊື້ອ ແລະ ການຮ່ວມມືຫຼາຍດ້ານລະຫວ່າງສອງປະເທດລາວ ແລະ ມາເລເຊຍ, ໂດຍສະເພາະແມ່ນການຮ່ວມມືໃນຂົງເຂດກົດໝາຍ ແລະ ຍຸຕິທຳໃຫ້ນັບມື້ນັບແໜ້ນແຟ້ນ ແລະ ເກີດດອກອອກຜົນຍິ່ງໆຂຶ້ນ. ສະເພາະຂະແໜງການຂອງສານພວກເຮົາ ກໍໄດ້ມີການພົວພັນຮ່ວມມືກັນຕະຫຼອດມາ, ບໍ່ວ່າຢູ່ໃນເວທີສາກົນ ແລະ ການຮ່ວມມືສອງຝ່າຍ, ບັນດາການນຳ ຫຼື ຜູ້ພິພາກສາຂອງພວກຂ້າພະເຈົ້າ ກໍມີຫຼາຍທ່ານທີ່ສາມາດເວົ້າພາສາມາເລເຊຍໄດ້. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປັດຈຸບັນໄດ້ເອົາໃຈໃສ່ໃນການພັດທະນາລະບົບສານປະຊາຊົນ ເພື່ອຮອງຮັບການພັດທະນາເສດຖະກິດສັງຄົມຂອງປະເທດ ແລະ ພາກພື້ນ. ເຖິງຢ່າງໃດກໍຕາມ, ລະບົບກົດໝາຍສານປະຊາຊົນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຖ້າທຽບກັບມາເລເຊຍ, ພວກເຮົາຍັງຂາດປະສົບການ ແລະ ບົດຮຽນຢ່າງຫຼວງຫຼາຍ, ຍັງຕ້ອງການຄວາມຮ່ວມມື ແລະ ຊ່ວຍເຫຼືອໃນການພັດທະນາລະບົບສານປະຊາຊົນ, ການດຳເນີນຄະດີຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສຳຄັນແມ່ນການຜັດປ່ຽນຄະນະຜູ້ແທນຂັ້ນສູງໄປຢ້ຽມຢາມ ແລະ ແລກປ່ຽນບົດຮຽນຮ່ວມກັນ, ແນໃສ່ການພັດທະນາຂົງເຂດວຽກງານສານປະຊາຊົນໃຫ້ເຂົ້າສູ່ລວງເລິກ. ພ້ອມກັນນີ້, ທ່ານປະທານສານສູງສຸດແຫ່ງປະເທດມາເລເຊຍ ພ້ອມດ້ວຍຄະນະ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບທີ່ເຕັມໄປດ້ວຍບັນຍາກາດອັນອົບອຸ່ນ ເນື່ອງໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢ່າງເປັນທາງການ ຢູ່ສານປະຊາຊົນສູງສຸດສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄັ້ງນີ້ ເພື່ອເສີມຂະຫຍາຍສາຍພົວພັນມິດຕະພາບທີ່ດີງາມຂອງສອງປະເທດ ໃຫ້ນັບມື້ນັບເພີ່ມພູນ ແລະ ຂະຫຍາຍຕົວຍິ່ງໆຂຶ້ນ.